ກໍກ້າໄດ້ 3-4 ວັນ ອັນນີ້ຫາກໍກ້າເອົາລົງເມື່ອວານນີ້ ອັນນີ້ ມີແຕ່ພັນສີສົ້ມຂອງອິນເດຍ ຂອງພັນອິນເດຍຊິລົງທົດສອບເບິ່ງ 15 ວັນຈະຊິເອົາລົງດິນ 15 ວັນຈະຊິເອົາລົງດິນ ໂຕມັນເກີດນີ້ໄດ້ 15 ວັນ ນີ້ຫາກໍໄດ້ 4 ວັນ. ໃຫ້ຄົນອື່ນຕັດ ແຕ່ວ່າແມ່ບໍ່ໄດ້ຕັດ ໃຫ້ລູກເຕົ້າຕັດ ນ້ອງນຸ່ງຕັດ. ບັນຍາຍໄປເລີຍ. ເວົ້າໄປ ເພາະວ່າມາກວດເບິ່ງວ່າມັນຊິທັນບຸນທາດຫຼວງບໍ່ ມັນຊິໃສ່ບຸນທາດຫຼວງທັນບໍ່ ກວດເບິ່ງມື້ນີ້ນະ. ສວນເຮົາເອງ ອັນນີ້ນະ ປູກ ລູກເຕົ້າປູກ ນ້ອງນຸ່ງປູກ. ປູກທັງໝົດຈັກສາຍພັນນີ້? ສາມສາຍພັນ. ມີສີໃດແດ່? ສີເຫຼືອງເອາະ ສີເຫຼືອງດອກຄູນ ແລ້ວກະສີທອງ ສົ້ມເຂັ້ມ ປູກຫຼາຍສວນຢູ່ ອັນນີ້ສວນໜຶ່ງ ອັນນີ້ນະ ຍັງມີອີກຫຼາຍສວນຢູ່ ເຮົາລົງຫຼາຍຢູ່ ເອົາໄປໃຫ້ມິ້ນໃສ່. ອັນມື້ນີ້ລະມາກວດເບິ່ງ ມັນຊິທັນຕັດໃສ່ບຸນທາດຫຼວງບໍ່ ກະຕັດເປັນງວດທີສອງແລ້ວ ພັນເວົ້າ. ມັນມີອັນສອງສາຍພັນເດີແມ່ປາຢູ່ເນີ້ຍ ແຕ່ວ່າອີກສວນໜຶ່ງກຳລັງປູກເປັນສີສົ້ມເຂັ້ມ. ດຽວຊິພາໄປເບິ່ງອີກສວນໜຶ່ງຢູ່. ປູກໃຫ້ພໍ່ໃຫ້ແມ່ນີ້ແຫຼະ ບໍ່ໄດ້ ປູກໃຫ້ພໍ່ໃຫ້ແມ່ ບໍ່ໄດ້ປູກໃຫ້ໃຜດອກ. ມີເທົ່າໃດກໍຕັດໄປພຸ້ນລະເບິດນະ. ປູກຢູ່ນີ້ຈັກໄຮ່ນີ້ ສວນໂຕນີ້ນີ້? ໂຕນີ້ 3 ໄຮ່ນີ້ຄັບ ໂຕນີ້ 3 ໄຮ່ເບິດນີ້ ເບິດເດີ່ນນີ້ 3 ໄຮ່. ມີຫຼາຍສວນຢູ່. ຄັບ ມີຫຼາຍສວນຢູ່ ກໍຍັງຊິລົງປູກອີກຕໍ່ໄປອີກຢູ່. ໂອເຄ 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 ໂອເຄ. ເຈົ້າ ມື້ນີ້ຂ້າພະເຈົ້າໄດ້ພາບັນດາທ່ານມາເບິ່ງສວນເນາະ ເຊິ່ງວ່າໄດ້ປູກຂຶ້ນມາໃໝ່ເນາະ ພາຍຫຼັງທີ່ວ່າສວນດັ່ງກ່າວນີ້ໄດ້ຮັບຜົນກະທົບຈາກໄພນ້ຳຖ້ວມເນາະ ທີ່ວ່າຜ່ານມາຫັ້ນເນາະ ກໍເລີຍເຮັດໃຫ້ຜົນຜະລິດເນາະ ສູນເສຍຫາຍຫຼາຍຢ່າງ ແຕ່ພາຍຫຼັງທີ່ວ່າຜົນກະທົບນັ້ນໄດ້ຄ່ອຍຫຼຸດຜ່ອນລົງ ກະຖືວ່າຜົນຜະລິດກໍອອກມາຫຼາຍເນາະ ເຮັດໃຫ້ດອກໄມ້ຢູ່ສວນໃນຈຳນວນ 5-6 ໄຮ່ ຖືວ່າບານເຕັມຄືທ່ານເຫັນເນາະ ກໍພ້ອມທີ່ຈະອອກສູ່ຕະຫຼາດເນາະ ເຊິ່ງວ່າໃກ້ຈະຮອດບຸນນະມັດສະການພະທາດຫຼວງປັດຈຸບັນ.